10 ລ້ານກີບສະໄໝກ່ອນກັບ 10 ລ້ານກີບສະໄໝນີ້ ມັນຕ່າງກັນຫຼາຍປານໃດ? ຖ້າເຮົາລອງຍ້ອນກັບໄປເບິ່ງເມື່ອກ່ອນນັ້ນ ເງິນ 10 ລ້ານອາດຈະເປັນເງິນກ້ອນໃຫຍ່ສຳລັບຄອບຄົວໜຶ່ງ, ສາມາດເອົາໄປຊື້ເຂົ້າ, ຊື້ຂອງໃຊ້ ແລະ ຍັງພໍເຫຼືອເກັບ. ແຕ່ພໍມາເບິ່ງສະໄໝນີ້ນັ້ນ ເງິນ 10 ລ້ານກີບ ກໍຍັງແມ່ນ 10 ລ້ານກີບຄືເກົ່າ, ແຕ່ສິ່ງທີ່ມັນຊື້ໄດ້ນັ້ນບໍ່ຄືເກົ່າແລ້ວ. ເຮົາຈະເຫັນໄດ້ເລີຍວ່າ ຂອງກິນ, ຄ່າເດີນທາງ, ຄ່າໄຟ, ຄ່າເຄື່ອງໃຊ້ຕ່າງໆ ຄ່ອຍໆສູງຂຶ້ນ, ເງິນຈຳນວນເທົ່າເກົ່າເລີຍຊື້ຂອງໄດ້ນ້ອຍລົງ. ແລ້ວຄຳຖາມກໍຄື ຖ້າໃນອະດີດເງິນ 10 ລ້ານກີບສາມາດຊື້ຂອງໄດ້ຫຼາຍກວ່າສະໄໝນີ້ແລ້ວ, ແລ້ວອີກ 5 ປີ ຫຼື 10 ປີຂ້າງໜ້າ ເງິນ 10 ລ້ານກີບຈະຊື້ຫຍັງໄດ້ແດ່? ບາງຄົນອາດຈະຈື່ວ່າຕອນເດັກໆເຄີຍເອົາເງິນຈຳນວນນ້ອຍໆໄປຕະຫຼາດແມ່ນບໍ່ທຸກຄົນ? ແຕ່ໄດ້ຂອງກັບມາເຕັມມືຈົນຖືບໍ່ໄຫວ. ແຕ່ດຽວນີ້ເງິນຈຳນວນດຽວກັນອາດຈະຊື້ໄດ້ບໍ່ກີ່ຢ່າງແລ້ວ. ເລື່ອງນີ້ບໍ່ແມ່ນວ່າເງິນ 10 ລ້ານກີບຫາຍໄປໃສ, ແຕ່ເປັນເພາະມູນຄ່າຂອງເງິນ ແລະ ລາຄາສິນຄ້ານັ້ນມີການປ່ຽນແປງຕາມການເວລາ. ແລ້ວສຳລັບທຸກຄົນເດ, ໃນຄວາມຊົງຈຳຂອງທ່ານ ເງິນ 10 ລ້ານກີບນັ້ນ ສະໄໝກ່ອນເຄີຍຊື້ຫຍັງໄດ້ແດ່? ລອງຄອມເມັນບອກກັນແດ່ ແລະ ຖ້າໃຜມີປະສົບການຈິງວ່າເງິນຈຳນວນດຽວກັນສະໄໝກ່ອນກັບສະໄໝນີ້ຊື້ໄດ້ຕ່າງກັນແນວໃດ, ແຊປະສົບການໄວ້ໃຕ້ຄລິບນີ້ໄດ້ເລີຍ. ເພາະບາງເທື່ອຕົວເລກເງິນອາດຈະຄືເກົ່າ, ແຕ່ສິ່ງທີ່ເງິນນັ້ນຊື້ໄດ້ອາດບໍ່ຄືເກົ່າອີກແລ້ວ.